ໃນຕອນເຊົ້າຂອງວັນທີ 16 ມີນາ 2026 ທີ່ນະຄອນຫຼວງວຽງຈັນ, ກົມຊົນລະປະທານ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຄະນະຊີ້ນຳໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ການຄຸ້ມຄອງອ່າງໂຕ່ງແບບຍືນຍົງ ພສຄ ແລະ ໂຄງການໂຊລາກະເສດ ແລະ ການຜະລິດເປັນສິນຄ້າຂະໜາດນ້ອຍ ຊກຄ ຂັ້ນສູນກາງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ພູນແກ້ວ ເຫຼົາອິນ ຮອງປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ, ທ່ານ ບຸດສະກອນ ອິນທະລັງສີ ຮອງປະທານກຳມະການປົກຄອງແຂວງໄຊຍະບູລີ, ມີທ່ານຫົວໜ້າ, ຮອງຫົວໜ້າກົມ, ຕາງໜ້າກະຊວງທີ່ກ່ຽວຂ້ອງ, ມີທ່ານປະທານ, ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະຊີ້ນຳໂຄງການຂັ້ນເມືອງຈາກ 19 ເມືອງໃນສີ່ແຂວງ, ທ່ານຜູ້ຕາງໜ້າຈາກກອງທຶນສາກົນເພື່ອການພັດທະນາກະສິກຳ ອີຟາດ, ອົງການສາກົນ ແລະ ບັນດາຄູ່ຮ່ວມພັດທະນາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍທີມງານໂຄງການຂັ້ນສູນກາງ, ຂັ້ນທ້ອງຖິ່ນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນຮັບຟັງການລາຍງານຂອງຄະນະຮັບຜິດຊອບໂຄງການຂັ້ນສູນກາງ ກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດໂຄງການ, ສິ່ງທ້າທາຍ ແລະ ຂໍ້ສະເໜີ ເພື່ອນຳໄປພິຈາລະນາປັບປຸງແກ້ໄຂໃນຕໍ່ໜ້າຂອງທັງສອງໂຄງການໃນສີ່ແຂວງ, ໂດຍຕິດພັນກັບບັນດາໜ້າວຽກຫຼັກເຊັ່ນ: ໜຶ່ງ, ການຜະລິດກະສິກຳໃຫ້ເປັນສິນຄ້າ ຕິດພັນກັບການສະໜັບສະໜູນທຶນໃຫ້ແກ່ກຸ່ມຜະລິດ ແລະ ທຸລະກິດກະສິກຳ. ສອງ, ການປົກປ້ອງລະບົບນິເວດໃນເຂດອ່າງໂຕ່ງ ຕິດພັນກັບການວາງແຜນນຳໃຊ້ທີ່ດິນ. ສາມ, ການປັບປຸງຊົນລະປະທານ ຕິດພັນກັບການສ້າງຕັ້ງກຸ່ມ ແລະ ສະມາຄົມກຸ່ມນຳໃຊ້ນ້ຳ. ສີ່, ການປັບປຸງດ້ານໂພຊະນາການ ແລະ ລະບົບສຸຂາພິບານ, ພ້ອມທັງຮັບຟັງທິດທາງແຜນການປະຈຳປີ 2026 ແລະ ຍຸດທະສາດໂຄງການ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຕໍ່ໜ້າໃຫ້ບັນລຸຜົນ.